ມື້ນີ້ກະໄດ້ມີໂອກາດມາທ່ຽວວັງວຽງ, ຈຸດໝາຍແລກຂອງເຮົາກະຄືຖ້ຳຈັງເດີ ມື້ນີ້ເດີ. ມາເບິ່ງບັນຍາກາດນຳກັນເລີຍວ່າມັນຊິເປັນຕາຫຼິ້ນຕາທ່ຽວຢູ່ບໍ່ນໍ. ພໍແຕ່ເຂົ້າມາຮອດກະ ທຸກຄົນ ບັນຍາກາດດີແຮງໃດ໋ ຊຸ່ມເຢັນດີ. ສຳລັບນັກທ່ອງທ່ຽວຕ່າງປະເທດລະ ສ່ວນຫຼາຍເຫັນຈີນ, ຝຣັ່ງ ແລະກະເກົາຫຼີ. ໄມ້ທອງເພິ່ນວ່າເພິ່ນຢາກມາເບິ່ງຜູ້ສາວຝຣັ່ງໃສ່ບິກິນີໂຕນ້ຳວ່າ. ບັງເອີນມາມື້ນີ້ເພາະວ່າບໍ່ມີຊ້ຳ ເສຍດາຍແທນເດ້ ບໍ່ໄດ້ເຫັນຊ້ຳເນາະ. ນີ້ເດ້ທຸກຄົນ ບັນຍາກາດທາງໃນເພິ່ນກະໂອເຄຢູ່ໃດ໋ ເພິ່ນກະມີບ່ອນໃຫ້ນັ່ງຫຼິ້ນ ກິນເຂົ້າກິນນ້ຳ ຄັນວ່າມັນໃຜຫິວເຂົ້າຫິວນ້ຳ ເພິ່ນກະມີບ່ອນບໍລິການໃຫ້ ກະໂອເຄຢູ່ເນາະ. ຈຸດປະສົງຫຼັກຂອງເຮົາມື້ນີ້ກະຄືຊິຂຶ້ນໄປເບິ່ງຖ້ຳ. ສຳລັບຍ່ານ້ອຍຍ່າໃຫຍ່ຂ້ອຍນີ້ກະເກັ່ງໆ ເພິ່ນກະຂຶ້ນມາຮອດມາເຖິງເສີຍໄດ້ ເພິ່ນກະໄດ້. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້. ຄລິບໜ້າແມ່ຊິມາຖ່າຍເບິ່ງບັນຍາກາດທາງໃນຖ້ຳໃຫ້ເບິ່ງວ່າມັນຊິເປັນຈັ່ງໃດເນາະ.